ບາຍດີທຸກຄົນ ສະບາຍດີຕອນເຊົ້າເນາະ. ມື້ນີ້ເປັນເຊົ້າວັນທີ 10 ເດືອນ 4 2025 ເຮົາມາສົ່ງແຂກ ສົ່ງຢູ່ສະໜາມບິນເນາະ. ໂອ້ ຍົນນະເນາະ ແອເອເຊຍວ່າແມ່ນຫຍັງ ບໍ່ຈື່ ບໍ່ເຫັນໄກ ພາສາອັງກິດແບບນັ້ນ. ດຽວມື້ນີ້ຊິພາເບິ່ງການສັນຈອນເນາະ ຢູ່ເຂດເມືອງສີໂຄດຕະບອງ. ນີ້ບັນຍາກາດຍາມເຊົ້າຢູ່ທີ່ສະໜາມບິນສາກົນວັດໄຕໃນມື້ນີ້ເນາະ ບໍລິເວນດ້ານໜ້າອາຄານ. ດຽວເຮົາເກັບບັນຍາກາດໄປໃຫ້ທຸກທ່ານໄດ້ເບິ່ງ. ຕົວຕຶກສ້າງໃໝ່ຢູ່ເບື້ອງນີ້ ຕຶກສູງໆ ຕົວນັ້ນຫັ້ນເປັນບໍລິສັດຂາຍປີ້ຍົນລ້ານຊ້າງ ສາຍການບິນເນາະ. ດຽວເຮົາພາເບິ່ງການສັນຈອນຍາມເຊົ້າຢູ່ທີ່ເຂດເມືອງສີໂຄດຕະບອງ ໃນເຊົ້າມື້ນີ້ໃຫ້ທຸກທ່ານໄດ້ເບິ່ງເນາະ. ເຮົາຍັງອອກຈາກສະໜາມບິນໄປ. ອ້າ ຕົ້ນນີ້ງາມດີເວີຍ ຕົ້ນຄູນຕົ້ນນີ້ ຕົ້ນນັ້ນເຫຼືອງໆນີ້ເດ້ ຢູ່ໃສກໍມີເນາະ. ເຮົາອອກຈາກສະໜາມບິນໄປ ທັນບໍ່ທຸກຄົນນີ້? ເຮົາຊິໄດ້ຈອດຢູ່ບາດໜຶ່ງບໍ່? ຊົ່ວໂມງເລັ່ງດ່ວນໃນວຽງຈັນຍາມເຊົ້າເນາະ. ເຂົ້າສູ່ຖະໜົນສຸພານຸວົງ. ໂອ້ ຕຶກໂຮງແຮມຕົວນີ້ງາມທຸກຄົນນີ້ ເພິ່ນເຮັດແລ້ວແບບນີ້ລະ ທາງນອກໂຄງສ້າງ ຍັງແຕ່ພາຍໃນລະນີ້. ເປັນຕຶກແກ້ວເນາະ ຕິດແກ້ວ. ຊົ່ວໂມງເລັ່ງດ່ວນໃນວຽງຈັນ. ເຮົາຈະລ້ຽວນີ້ເຂົ້າຖະໜົນອາຊຽນ. ລ້ຽວຊ້າຍ. ອັນນີ້ເປັນເຂດບ້ານອາກາດເນາະ. ຕົງໜ້ານີ້ສີ່ແຍກໄຟແດງບ້ານອາກາດ. ຊົ່ວໂມງເລັ່ງດ່ວນ ຕອນນີ້ປະມານ 8 ໂມງປາຍ 12 ນາທີ. ອາກາດ 27 ອົງສາເນາະ ໃນລົດນີ້ເນາະ ກໍຊິຫຼຸດລື່ນດຽວໜ້ອຍດຽວ. ໄປ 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 ໄປລະ. ມີຕຳຫຼວດເດ້ ເຮົາຕ້ອງໄດ້ເອົາອັນນີ້ລົງກ່ອນ. ເວລາຂັບຂີ່ ມັນເຫັນຜິດກົດ ເອົາອັນນີ້ເຮົາຖ່າຍຄລິບ. ຖະໜົນອາຊຽນ. ອໍ ຕົ້ນຄູນເບື້ອງນັ້ນນະ ເຫຼືອງງາມເລີຍ ດອກຄູນ. ແຕ່ຟ້າບົດຄືຝົນຊິຕົກນີ້ຢູ່ນະຄອນຫຼວງວຽງຈັນມື້ນີ້ເນາະ ເຊົ້າວັນທີ 10 ເດືອນ 4. ວ່າມື້ບຸນມາມັນຊິຕົກບໍ່ ຫຼືຈັ່ງໃດ ລໍຕິດຕາມທຸກຄົນ. ມື້ບຸນ ດອກຄູນຢູ່ເບື້ອງນັ້ນງາມຫຼາຍ. ຖ້າອາກາດມັນແຈ້ງນີ້ ຂາຍຂອງກິນສຸກຢູ່ແຄມທາງ ໄດ້ຂາຍດີໆ ຮ້ານນີ້. ຄົນມາຊື້ນຳລາວຫຼາຍເນາະ ສະອາດ ແລ້ວກະແຊບ. ຄົນເຂົາເຈົ້າມາແວ່ຊື້ເຮັດໄປລາໄປການ ບໍ່ທັນແຕ່ງຢູ່ແຕ່ງກິນກໍມາແວ່ຊື້ນີ້ກໍແລ້ວເລີຍ. ຝົນຊິຕົກເດ້ທຸກຄົນ ຢູ່ນະຄອນຫຼວງວຽງຈັນມື້ນີ້. ຕອນສວຍມາເບິ່ງຊິຕົກບໍ່ຈັ່ງໃດ. ຕອນນີ້ມັນຄຶ້ມໆແບບນີ້ລະ. ເບື້ອງນັ້ນຊ້າຍມືເຮົາເມື່ອກີ້ເປັນຕຶກສູງ ແລ້ວຫຼາຍລະ. ອັນນີ້ທັກທາຍທ່ານຜູ້ຊົມຍາມ ຍາມເຊົ້າເນາະ. ດຽວຕິດຕາມໃນຄລິບຖັດໄປ ຕອນແລງເຮົາຊິໄປຖ່າຍໃສ ຖ່າຍຕອນແລງເອົາລົງມື້ເຊົ້າເນາະ. ອັນນີ້ເຮົາຖ່າຍການສັນຈອນຍາມເຊົ້າໃຫ້ທຸກທ່ານໄດ້ເບິ່ງໄດ້ຊົມ. 8 ໂມງ ຊົ່ວໂມງເລັ່ງດ່ວນ. ເຂດນີ້ເຂດເມືອງ ຄົນຈີນອາໄສຢູ່ຫຼາຍສຸດໃນວຽງຈັນ. ເຂົ້າໄປບ່ອນລົດສົ້ມໆ ເຂົ້າໄປນີ້ມັນ ອັນນັ້ນ ຊັງຈຽງ ຕະຫຼາດຊັງຈຽງ. ເຂົ້າໄປໃນຊັງຈຽງ ເຮົາກໍເຄີຍຖ່າຍອັບເດດເລື້ອຍໆດອກ ແຕ່ວ່າບາງທ່ານເຂົ້າມາເບິ່ງໃໝ່ຊິ ໂອ້ຍ ຕະລຶງ. ຜູ້ທີ່ຕິດຕາມເບິ່ງເຮົາມາກໍຈະຮູ້ດອກ ເຮົາອັບເດດຢູ່ໃນຂອບເຂດນີ້ເລື້ອຍໆ ເຖິງການປ່ຽນແປງຫຍັງຕ່າງໆເນາະ. ໂຮງແຮມທາງໜ້ານີ້ສ້າງໃໝ່ໄດ້ຫຼາຍແລ້ວ. ໂອ້ ຜູ້ສາວນີ້ລັດທາງເລີຍ. ນີ້ໂຮງແຮມ ບ່ອນນີ້ແລ້ວຫຼາຍແລ້ວ ຢູ່ທາງນີ້ກຳລັງເຮັດ ຢູ່ຟາກເບື້ອງນັ້ນເພິ່ນກໍສອງສາມຕຶກເນາະ. ມີແຕ່ຕຶກນີ້ ນີ້ເລີ່ມແລ້ວ ດຽວນີ້ເຮັດໂຄ້ງຄື ຕົວນີ້ເພິ່ນບໍ່ໄດ້ເປີດ ເຮັດໄຟເຫຼືອງໆ ຄ່ອຍໄປຄ່ອຍມາ. ຕົວນີ້ເປີດແລ້ວຄືວ່າແຮ່ງຍູ້ດຽວ ຕົວນີ້ນະ ເຮົາຮູ້ສຶກວ່າຍູ້ດຽວ ຄັນເຮົາເປີດໄຟແດງ. ຄັນບໍ່ເປີດແລ້ວຄືບໍ່ຍູ້. ເຂົ້າໂຮງແຮມທາງໜ້າ ໂຮງແຮມ ສົ່ງແຂກມາເຮົາ ທັກທາຍຍາມເຊົ້າເນາະ. 8 ນາທີ. ມີໂຮງແຮມນີ້ ໂອ້ ໄດ້ຫຼາຍເປີເຊັນລະ ນີ້ກໍໄດ້ ໃຫຍ່ຕົວນີ້ກໍໄດ້. ເອົາ ຄລິບນີ້ປະມານນີ້ເນາະທຸກຄົນ. ຂອບໃຈທຸກທ່ານທີ່ເຂົ້າຕິດຕາມຮັບຊົມ. ພົບກັນໃໝ່ໃນຄລິບວິດີໂອຖັດໄປເນາະ. ສະບາຍດີ.